ທັກທາຍສະບາຍດີ ສະບີດາຍ ສະບາຍດີ FC ທຸກທ່ານທຸກຄົນ ສະບາຍດີຢູ່ທຸກໝ່ອງທຸກບ່ອນ ບໍ່ຢູ່ຕ່າງປະເທດ ຫຼືວ່າຢູ່ຝັ່ງໄທ ພີ່ນ້ອງບ້ານເຮົາ ຕຽມງານ ຕຽມງານບຸນອີກ ຊິຕັ້ງບຸນໃນມື້ອື່ນ ຊິຕັ້ງບຸນແຈກເຂົ້ານຳບ່າວຊາຍໃນມື້ອື່ນ. ມື້ນີ້ຕຽມງານ ເຮັດຂະໜົມມົກ ຊິເຮັດນ້ຳເຂົ້າປຸ້ນ. ໂອ້ຍ ໂອ້ຍ ນັ້ນ ຮ້າຍ ຮ້າຍອີກ ຮ້າຍອີກ. ເມືອບໍ່? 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 ເອົາ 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 ນັ້ນ ເອົາ ເອົາ ຊິເມືອນຳເດ້ຫະ ຊິເມືອບໍ່? ເອົາ ເອົາອອກລົດແລ່ນນຳ. ບັດເຂົາອອກລົດພັດທຳທ່າຊິເມືອບໍ່? ຢູ່ບ້ານນາການເດີ ເມືອງໄຊພູທອງ ແຂວງສະຫວັນນະເຂດ. ທີ່ປ້າເມົາມາງານສົບໃນມື້ກ່ອນ. ມື້ນີ້ເປັນມື້ຕຽມງານລະ ມື້ອື່ນເປັນມື້ບຸນເດີ. ກະຊິບ້ານບໍ່ໃຫຍ່ ເປັນບ້ານນ້ອຍ. ບ້ານນີ້ ບ້ານນາການນີ້ ຂຶ້ນກັບນາບໍ່ເດີພີ່ນ້ອງເດີ. ກະຄືແບບວ່າຄຸ້ມນາບໍ່ ຄຸ້ມນາການ ເມືອງໄຊພູທອງ ແຂວງສະຫວັນນະເຂດ. ຄຸ້ມນາການ ບ້ານນາບໍ່ ເມືອງໄຊພູທອງ ແຂວງສະຫວັນນະເຂດຫັ້ນນະ. ຄັນເວົ້າຕາມທາງເມືອງເພິ່ນນັ້ນຈັດສັນໄວ້ ແຕ່ວ່າຄັນເອີ້ນບ້ານເຮົາເອີ້ນກັນກະເອີ້ນບ້ານນາການ ເຂົ້າໃຈງ່າຍໆ. ນີ້ເດ້ຂະໜົມເພິ່ນ ຂະໜົມກະທັນຫໍ່ບໍ່ທັນສຳເລັດດອກ ແປ້ງຍັງບັກຫຼາຍໜຶ່ງ ໃສ່ເບິດລະ ໃສ່ເບິດເລີຍ ພັກເບຣກສາກ່ອນ ຍັງໄປຫາໝາກພ້າວອີກ. ໄວ້ນາງ ບໍ່ ຊື່ຫຍັງ? ອັນນີ້ສາວອັນນີ້ນະ ສາວອິນເດຍນີ້ນະ ສູຢູ່ນີ້ບໍ່ສະ? ບໍ່ ນີ້ນະ ໂຫນ ສາວຕາໂຕນີ້ ເບິ່ງລູກເບິ່ງ ມັນງາມໆເດີ ຄິ້ວຕາ ເວີຍ ໃສລູກໃສ? ງາມໜ້າບໍ່ຮູ້ ແມ່ຍ່າວ່າງາມໜ້າບໍ່ຮູ້ ແມ່ຍ່າເຖົ້າວ່າ ໂອ້ຍ ແມ່ນບໍ່ເຮີ້ຍ? ຄົນງາມ ຄືລູກບັກໄລຫັ້ນແຫຼະ ງາມໆ ຊິຄືຄົນອິນເດຍ ນາງໄຂ່ມຸກນະ. ອ້າວ ມາແວ່ມອບເງິນໃຫ້ແມ່ສາວຈ້ອຍ ໄດ້ຮັບແລ້ວເດີ 3000 ບາດ. ເງິນທີ່ອັນຝາກໄວ້ ສາວຈ້ອຍຝາກໄວ້ໃຫ້ແມ່ 3000 ບາດ ປ້າເມົາໄດ້ເອົາມາໃຫ້ແລ້ວເດີ ເພາະວ່າສາວຈ້ອຍເອົາໄວ້ໃຊ້ຕັ້ງແຕ່ 1000 ກັບ 40 ບາດ ແລະ 3000 ນະ ເອົາມາມອບໃຫ້ແມ່ສາວຈ້ອຍ. ເອົາ ຫຼັງຈາກນັ້ນປ້າເມົາກະຊິເມືອລະເດີພີ່ນ້ອງເດີ ຊິຖ່າຍບໍ່ຫຼາຍ. ຂ້າງບ້ານເຂົາເປີດເພງຢູ່ ເພາະວ່າປ້າເມົາກະມາແຕ່ທຸລະແດ່ ກະເລີຍມາແວ່ເອົາໃຫ້ເພິ່ນ. ຮະ? ໄປກັບນາງແພງ ນາງແພງຖ້າຢູ່ທາງພຸ້ນ. ເຮົາເມືອກ່ອນເດີ. ໂດຍ ໂດຍ. ທັກທາຍສະບາຍດີ ສະບາຍດີ FC ທຸກທ່ານທຸກຄົນທີ່ຕິດຕາມເຂົ້າເບິ່ງເຂົ້າຊົມທາງຊ່ອງປ້າເມົາ. ມາບ້ານສາວຈ້ອຍ ຈຸດປະສົງກະຊິເອົາເງິນສ່ວນທີ່ເພິ່ນຝາກໄວ້ 3000 ບາດ ມາມອບໃຫ້ແມ່ສາວຈ້ອຍພີ່ນ້ອງ. ເງິນຂອງອ້າຍແມັກທິວຫັ້ນແຫຼະເນາະ ທີ່ເຫຼືອຈາກຊື້ຂອງໃຫ້ແມ່ສາວຈ້ອຍ ແລະໃນມື້ກ່ອນປ້າເມົາກະໄດ້ມອບເງິນໃຫ້ສາວຈ້ອຍໄປເນາະ ແລ້ວກະສ່ວນທີ່ເອົາໄວ້ໃຫ້ແມ່ເພິ່ນອັນນີ້ເນາະ ປ້າເມົາເອົາມາໃຫ້ແລ້ວ. ສະບາຍດີຕອນເຊົ້າ ເດືອນ 4 ຄ່ອຍໃກ້ຊິເບິດແລ້ວ ດອກຄູນເລີ່ມ ເຫຼືອງອາລ່າມຂຶ້ນມາແລ້ວໄດ໋ນີ້ ເລີ່ມແລ້ວ ເພາະວ່າໃບຫຼົ່ນເບິດລະ. ຕົ້ນໄມ້ຕົ້ນຕອກກໍຕາມລະດູການເດີ ເດືອນ 5 ນີ້ກໍຊິເຫຼືອງອາລ່າມງາມ ຄັນແມ່ນຂອງປ້າເມົາບໍ່ຕັດກໍຊິເຫຼືອງຄືກັນແຫຼະ ແຕ່ວ່າປ້າເມົາຕັດ ຕັດແລ້ວກໍປົ່ງຂຶ້ນມາໃໝ່ຫຼາຍໆກິ່ງ ດອກຈຳປາກໍງາມ ມື້ກ່ອນປ້າເມົາໃຫ້ຊົມພາບຍ້ອນຫຼັງເດີ ໄປມອບເງິນໃຫ້ແມ່ສາວຈ້ອຍຫັ້ນນະ ພໍດີມາຕັ້ງແຕ່ພຸ້ນລະ ງານ ຕຽມງານບຸນແຈກເຂົ້າ ກໍຊິເປັນພາບຍ້ອນຫຼັງເດີ ຈະລົງໃຫ້ເບິ່ງໃຫ້ຊົມ ປ້າເມົາໄດ້ຖ່າຍຄລິບວິດີໂອໄວ້ ຍາມເຊົ້າໆກໍງຽບສະຫງົບດີ ຢູ່ບ້ານນອກເຮົາ ກໍຊິປະມານນີ້ແຫຼະເນາະ ກໍດ້ານພັດທະນາກໍ ປື້ຍ ຄ່ອຍເປັນຄ່ອຍໄປພີ່ນ້ອງເນາະ ຄ່ອຍເປັນຄ່ອຍໄປ ຄຸມື້ນີ້ນະບໍ່ແມ່ນວ່າເດ້ ສົງຄາມຢູ່ສີໃດພຸ້ນ ມັນກໍກະທົບຮອດບ້ານເຮົາ ນ້ຳມັນພີ່ນ້ອງ ນ້ຳມັນແພງ ແຕ່ກະຄ່ອຍເປັນຄ່ອຍໄປເນາະພີ່ນ້ອງເນາະ. ອັນໃດທີ່ມັນບໍ່ຈຳເປັນເຮົາກໍລົດລົງຫັ້ນນະ ບໍ່ໄປນະ ໄປແຕ່ຂີ່ຂັບແຕ່ແນວມັນຈຳເປັນ ວ່າພື້ນລົດກໍໄດ້. ມະເຂືອຂ້ອຍນີ້ໃຜກໍບໍ່ຢາກ ໂອ້ ມະເຂືອແຊບໃດ໋ ມະເຂືອກອບ ຄືນຢູ່ ແຕ່ວ່າຄືນໜ້ອຍໆ ກອບແຊບ ເອົາໄປຕຳກິນກໍໄດ້. ເຖົ້າກັບໄດ້ມັກຕຳນີ້ ມະເຂືອນີ້ ຕຳແຊບຂະໜາດ. ເດັກກົກຄູນປ້າເມົາຕັດມັນ ຕັດມັນບາດນີ້ ຕັດ ຖ້າຕັດຈ້ຳຕໍ່ນະ ປົ່ງຂຶ້ນມາຫຼາຍກິ່ງເລີຍ. ຄັນແມ່ນຕັດຫວ່າງນີ້ກໍ ໂອ້ ຕັດຜິດແຜນຢູ່ຫຍັງວະ. ຄັນແມ່ນຕັດຫວ່າງເທິງນີ້ກໍຈະເປັນລາຍງ່າຍ ອັນນີ້ກໍຈະເປັນລາຍກິ່ງລາຍຊອງ ປະໄວ້ສາກ່ອນເນາະ ມັນຢາກເກີດ ປະໄວ້ສາກ່ອນ. ແຕ່ກະງາມຢູ່ ກະຢ່າມັນ ຄັນມັນເປັນດອກນີ້ງາມໄດ໋ ດອກຄູນ. ປ້າເມົາກໍມັກນີ້ແຫຼະ ຕົ້ນໄມ້ຕົ້ນຕອກທຳມະຊາດ ກໍຢູ່ກັບເຮົາ ແຕ່ວ່າມັນສະຖານທີ່ນີ້ນະ ເດີ່ນໜ້າບ້ານປ້າເມົາມັນແຄບ. ຄັນເປັນຕົ້ນໄມ້ໃຫຍ່ມັນກໍຈະງາມແບບນີ້ ເວລາເຮົາປູກ ປູກຜັກປູກຫຍັງ ມັນກໍຈະບໍ່ງາມຫັ້ນນະ. ກໍເລີຍຕັດອອກ. ນີ້ກໍມັນກໍຢາກໃຫ້ ຢາກລ້ຽງຄົນຄືຫຍັງນີ້ຕະນະ ກົກນ້ອຍໆກໍເລີ່ມເປັນໝາກລະ ໝາກຂຽບ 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 ໂອ້ ເປັນໝາກແລ້ວ. ຫາເກີດກໍເປັນໝາກ ເອີຍ ຍັງຄືມາກະເດາະກະເດຍແທ້ ນີ້ນະນີ້ ຕົ້ນເຕ້ຍໆນະ ຫາກະເກີດກໍເປັນໝາກ. ອັນນີ້ກໍກົກກະໂດນຂາວນີ້ ອັນນີ້ກໍງາມເລີຍ ທຳມະຊາດນີ້ ຜັກຫຍ້າຄາຄິງ ຢາກໃຫ້ກິນແທ້ໆ ຢາກລ້ຽງຄົນ ຢາກລ້ຽງມະນຸດແທ້ໆໄດ໋. ນີ້ຜັກບົ້ງຂ້ອຍປູກ ອັນຜັກເສີມຂ້ອຍນະ ຄືຊິບໍ່ໄດ້ເລື່ອງໄດ້ລາວແລ້ວແຫຼະ ຂ້ອຍເບິ່ງ ຕາຍເບິດລະ. ເອົາຍອດມັນມາເໜັບໃສ່ນີ້ນະ. ໂອ້ຍ ຢ່າແຫະຢ່າຮຽງເລີຍເຖາະ ເວົ້າກັບແມວ. ຜັກບົ້ງກຳລັງອອກ. ອັນນີ້ກໍບໍ່ວ່າແລ້ວ ຕາຍ ຕາຍແລ້ວ ຕາຍແລ້ວ ກິນບໍ່ໄດ້ແລ້ວ ກິນບໍ່ໄດ້ແລ້ວ ຄັນເນົ່າປານນີ້ນະ ເອົາຖິ້ມເລີຍ. ດຽວເອົາດິນຖິ້ມເນາະ ເອົາດິນ ປ່ຽນດິນໃໝ່ ແລ້ວກໍຫາເອົາມາປູກໃໝ່. ນີ້ເດ້ ປູກທ່ອນໄວ້ ກຳລັງງາມ ງາມ ນານນີ້ງາມເດ້ ແຕ່ນານນີ້ອອກບໍ່ງາມ ບໍ່ຄືກັນ. ທີ່ແທ້ກໍຫວ່ານສ່ຳກັນຢູ່. ປູກທ່ອນໄປເລື້ອຍໆ ພໍໄດ້ກິນນະ ພໍບໍ່ໄດ້ຊື້ ປະຢັດ. ຊື້ຖົງໜຶ່ງ 5,000 ກີບບໍ ເຮົາກະ 5,000 ກີບ ເຮົາກໍຫວ່ານກິນໄດ້ຫຼາຍລອບເດ້ ປະຢັດໄປອີກ. ຕື່ນມາເຫັນເຄື່ອງປູກນີ້ ມັນກະສົດຊື່ນ ສົດຊື່ນແຈ່ມໃສ ຈິດໃຈເບີກບານ. ອັນນີ້ກະບໍ່ຄ່ອຍງາມລະ ຜັກແປ້ນ ປ້າເມົາຊິມີເວລາເດ້ ຊິເອົາດິນ ປ່ຽນດິນໃຫ້ກ່ອນ ບໍ່ງາມລະ. ອັນນີ້ກະບໍ່ຕິ ບໍ່ຕິວ່າງາມເນາະ ຜັກແປ້ນກະດີຢູ່. ເອົາ ຄລິບນີ້ກະພາເບິ່ງພາຊົມເທົ່ານີ້ກ່ອນເນາະ ພີ່ນ້ອງເນາະ. ບັນຍາກາດຍາມເຊົ້າໆ ອາກາດກະສົດຊື່ນຍາມເຊົ້າເນາະ. ພໍ້ກັນຄລິບໜ້າເດີ ຂໍໃຫ້ທຸກຄົນໂຊກດີມີຄວາມສຸກ. ນີ້ເປັນໃນຜັກປັງ ຂ້ອຍ ອັນນີ້ໃນຜັກປັງ ຄັນຫຼົ່ນລົງມານີ້ກະ ອັນນີ້ນ້ຳໝາກຂຽບ ນີ້ໝາກຂຽບເລີ່ມເປັນລະ. ພໍ້ກັນຄລິບໜ້າພີ່ນ້ອງ ຂອບໃຈທຸກຄົນທີ່ເຂົ້າເບິ່ງເຂົ້າຊົມ ຂອບຄຸນຫຼາຍໆ ສະບາຍດີ.